ໄປທາງມາເພິ່ນກໍສົ່ງຮູບຜູ້ສາວຜູ້ສາວມາຈັ່ງຊັ້ນຈັ່ງຊີ້ ເຮົາກໍບໍ່ເອົາຈັ່ງຊັ້ນເນາະ. ກໍເລີຍ ເລີຍແບບອີຫຍັງເພິ່ນເຮັດ ກໍເລີຍບໍ່ເຊື່ອໃຈຄົນງ່າຍໆ ບາດນີ້ນະ. ເຊື່ອໄດ້ ໃຜຊິເຊື່ອເນາະ. ເວົ້າໄປເວົ້າມາວ່າສົ່ງຮູບຜູ້ສາວໃຫ້ເບິ່ງວ່າຕິ. ຄຸຍກັນ 7-8 ເດືອນ ແບບວ່າສົ່ງຮູບຜູ້ສາວຜູ້ສາວມາ ໃຜຊິເຊື່ອຈັ່ງຊັ້ນເນາະ. ແມ່ນ. ອັນນີ້ເປັນຜູ້ບ່າວໄທບໍ່? ແມ່ນ ຜູ້ບ່າວໄທ. ໂອ້ ກໍເລີຍສາວແພງກໍເລີຍປິດຊ່ວງນັ້ນຫາ ກໍຍ້ອນວ່າຖືກຜູ້ບ່າວມາຕົວະຫາ. ແມ່ນ ຕົວະ. ປິດຕຳນານບໍ່? ປິດຕຳນານ ຄັນວ່າເຂົາ ປິດຕຳນານຮັກເຮົາຫັ້ນບໍ່? ເຂົາກໍຊິສົ່ງຫຍັງຮູບຜູ້ສາວຜູ້ສາວເຂົ້າມາແມ່ນບໍ່? ຕຳນານຮັກເຮົາຄັ້ງດຽວ. ຮຽກວ່າປິດຕຳນານຈອມລອຍ. ປິດຕຳນານຮັກເຮົາຄົນດຽວຄັ້ງດຽວ. ໂອ້ ເລີຍປິດເລີຍ. ຫຼັງຈາກຫັ້ນລະປິດ ບາດນີ້ເຫັນວ່າເລີ່ມມາເປີດໃໝ່ບໍ່ບາດນີ້? ເປີດໃໝ່ອີກ. ເປີດໃໝ່ກະຕຽມເຂົ້າມາໜຸ່ມໆ ໜຸ່ມໆໄທໜຸ່ມລາວ. ບໍ່ຍາກດອກ ເປີດຫັ້ນເປີດໃໝ່ບໍ່ຍາກ. ໜຸ່ມໄທຄອມເມັນວ່າ ສາວຜູ້ນີ້ຕິດຕໍ່ມາເນາະ. ແຕ່ວ່າໜຸ່ມຫຼາຍກໍບໍ່ໄດ້ເພິ່ນວ່າ. ອ້າວ. 30 40 50 ແລ້ວເພິ່ນເອົາຊ່ຳນັ້ນ. ເພິ່ນມັກແບບລຸ້ນໄວທອງ. ເອີ ລຸ້ນໄວທອງ ເອົາແບບໄວທອງຫັ້ນນະ. ເຖົ້າຫຼາຍກໍບໍ່ເອົາ ບໍ່ ໜຸ່ມຫຼາຍກໍບໍ່ເອົາ. ຄັນຈັ່ງຊັ້ນເນາະ ກໍຊິອາຍຸຊິປະມານ 40 ກໍໄດ້. ຖືວ່າໄດ້ແມ່ນບໍ່? ໄດ້ເນາະ. ເອີ 40 50 ໄດ້ເນາະ. ແມ່ນໆ 60 ກໍບໍ່ເອົາອີກ. ເອີ 30 ຕັດອອກອີກ 60 ເອົາແຕ່ 30 ກັບ 50. ສະແດງວ່າເຮົານີ້ໄດ້ແມ່ນບໍ່ອາຈານ? ແມ່ນ. ຕ້ອງຕໍ່ອາຍຸເອົາແລ້ວ. ເອີ ແຕ່ວ່າລົງມາແລ້ວ ລົງມາແລ້ວ ຫ້າມທັກເຂົ້າມາ ລົງມາແລ້ວ. ເອີ ຕັ້ງແຕ່ 60 ບໍ່ ຫຼືວ່າເທົ່າໃດກໍ ບໍ່ເອົາ 50 60 ຈັ່ງໃດຂ້ອຍ ແຕ່ວ່າ 60 ຂຶ້ນໄປ ບໍ່ວ່າເດ້. ເອົາມາລ້ຽງກໍບໍ່ໄຫວເດ້ເນາະ. ບໍ່ ສາວແພງ 60 ຂຶ້ນໄປ ຫຼືວ່າ 60 ລົງມາ? 60 ບໍ່ເອົາ ຈັ່ງວ່າ 50 40 30 ໄດ້ເອົາ ຍັງວ່າຢູ່ 30 40 ລະເອົາ. ແມ່ນ. ປ້າ ບັງເອີນວ່າທາງອ້າຍໜຸ່ມເຮົາບັດຫາກໍໄດ້ 70. ເວົ້າຫຍອກເພິ່ນທຸກຄົນເອີຍ. ສະແດງວ່າເປີດ ຮັບ ເດັກນ້ອຍກໍເອົາໄປຫຍັງ ຢ້ານບໍ່ເປັນເຮືອນເປັນຊານເນາະ. ອໍ ແບບຢ້ານມັນຊ້ຳລອຍຄືເກົ່າ. ເພາະວ່າເວົ້າຫຍອກເພິ່ນແດ່ທຸກຄົນ ເພາະວ່າເພິ່ນຄອງໂສດ ຕອນນີ້ກໍໜາວ ຕອນນີ້ຫັ້ນ ຫາຄົນໂສດເຂົ້າມາທຸກຄົນ ກໍເລີຍວ່າປອບໃຈເພິ່ນແດ່ຈັກໜ່ອຍຫັ້ນນະ. ເອີ ພຸ້ນແຫຼະ ຊິມີຄົນມາຫາກໍພຸ້ນແຫຼະ ຂ້ອຍວ່າ ດອກອັນຂະເມັກອັນເກີດໝາກພຸ້ນແຫຼະ ຕອນນີ້ກຳລັງເກີດດອກຢູ່. ກຳລັງເກີດດອກວ່າຕິ. ຢ່າ ຍາມໃດກໍຢ່າ ແຕ່ວ່າຢູ່ນີ້ແຫຼະເນາະ ເຮົາມີພຸ້ນແຫຼະ. ເອົາ ມີເນາະ. ແມ່ນ. ມີຍາມໃດກໍເອົາຍາມນັ້ນແມ່ນບໍ່? ແມ່ນ. ເພິ່ນວ່າຄັນດຳຄືຕໍກໍ ເອົາ ບໍ່ມີ ດຳຄືຕໍກໍເອົາ ເພິ່ນວ່າ. ດຳຄືຕໍກໍເອົາ. ເອີ ຄືທ້າວກຳກະດຳ ເພິ່ນວ່າຊ່ຳນັ້ນ. ເງາະປ່າລົດບໍ່? ນັ່ງອັນຄູ່ກັບລົດຈະນານ້ອງແລ້ວເນາະ. ເອີ ອັນນັ້ນນ້ອງລົດຈະນາກໍຍັງເຫັນອັນຮູບທາງໃນເດ້ ຮູບທາງໃນຂອງເງາະປ່າ. ດຳກໍເຮັດແນວໃດເນາະ ດຳ ແຕ່ຈິດໃຈເຂົາບໍ່ໄດ້ດຳ. ເອີ ດຳຈິດໃຈສະອາດ. ເອີ ແບບວ່າຖືວ່າປັບຄວາມເຂົ້າໃຈກັນແລ້ວກໍຖືວ່າໂອເຄ ຖືວ່າໄດ້ ເວົ້າຊັ້ນແຫຼະ. ເອີ ເວົ້າຊັ້ນ ໃຈເຂົາບໍ່ໄດ້ດຳນຳ. ໂອ້ ແຕ່ຂາວບັດຂາວບັດໃຈເຂົາກໍບໍ່ໄດ້ນັ້ນເນາະ. ເອີ ຢ້ານວ່າຫາແຕ່ຄົນຫຼໍ່ຫັ້ນນະ ຄັນບໍ່ໄດ້ຄົນຫຼໍ່ແລ້ວຄົນບໍ່ເອົາແລ້ວວ່າຊັ້ນ. ບໍ່ໄດ້ຫາຄົນຫຼໍ່ໄດ໋. ໂອ້ ຫຼໍ່ຫຼາຍກໍບໍ່ເອົາອີກບໍ່? ບໍ່ມັກຄົນຫຼໍ່. ບໍ່ມັກຄົນຫຼໍ່ບໍ່? ຫຼໍ່ ເດ້ ຊ່ຳນີ້ໄດ້ວ່າ ຫຼໍ່ຊ່ຳນີ້ ໄດ້. ເອີ ເປັນແນວໃດຄົນຫຼໍ່ຈັ່ງວ່າບໍ່ເອົານີ້? ບໍ່ມັກ ບໍ່ມັກຄົນຫຼໍ່. ຂີ້ເລ່ຊ່ຳນີ້ໄດ້ບໍ່ນີ້? ນີ້ ໄດ້ ຄະແນນລະມັກ. ເອີ ໂອ້ ລະເຮັດໄດ້ ຖືໄມ້ອັນກະເທົາສະໄປຢູ່ ຂີ້ດື້ນະ. ເອີ ຢອດເນາະລາວ ຄົນຂີ້ດື້. ສະເພາະລູກລາວຈັກດຳເນາະ. ເອີ ນຳລາວແລະຂີ້ດື້ຄືລາວ. ໂທດທີ່ລູກວ່າ ລູກຂ້ອຍຍັງເຕະບານ ແຕ່ຍັງພໍ່ຂີ້ດື້ເນາະ. ເອີ ກໍດຳແລ້ວ ແນວບໍ່ໄດ້ກໍນັ້ນເນາະ ມັນກໍນຳແຫຼະ. ເອີ ພໍ່ກໍບໍ່ໄດ້ຢູ່ພາກເກົ່າ ຍອກນຳສີ ຍອກໆຜ່ານຢູ່. ໂອ້ຍ ຈະຫຼໍ່ຂ້ອຍດັບນະ ຈະຫຼໍ່ກໍດ່າຂ້ອຍ. ບໍ່ ຍິນບໍ່? ກໍແມ່ນລາວມານີ້ເບິດ ຊິຫຼໍ່ໜ້າເຈົ້ານີ້ບໍ່ມີ. ເອີ ເຈົ້າຊິກິນບໍ່ມີຈັກໜ່ອຍ. ລາວຂຸດເບິດຫັ້ນ ລາວຊິແກ່ຈັ່ງໃດຂຸດຫັ້ນ. ໂອ້ ລາວໄປຂຸດມື້ເຊົ້າມື້ແລງ ມື້ເຊົ້າມື້ແລງເສັດແຫຼະ. ມາໂລດ ມາຂຸດໂລດ. ເອີ ເຈົ້າເສັດໂລດ ຊິຫຼໍ່. ຄັນເອົາໄປຂຸດຈະຫຼໍ່ຕົວໜຶ່ງກໍບໍ່ທັນຍອດໄດ້. ມາແລ້ວໃຫ້ຂຸດຈະຫຼໍ່ຕົວໜຶ່ງ ລາວວ່າເມື່ອຍແຫຼະ. ຈິລໍຫຼາຍທຸກຄົນນາສາວແພງ. ມາຂຸດຈິລໍ ໂອ້ຍ ຂອງຢູ່ຂອງກິນແບບທຳມະຊາດບ້ານໄຮ່ບ້ານນາເຮົາພີ່ນ້ອງ. ຈິລໍກໍຫຼາຍຢູ່ ພໍໄດ້ຢູ່ພໍໄດ້ກິນທາງພີ້ຫັ້ນ. ສະແດງວ່າຍັງພໍໄດ້ ເອີ ມາຂຸດຈິລໍກໍໃຫ້ເປັນຂຸດຈິລໍໄດ໋ ບໍ່ແມ່ນຊິຂຸດໃຈສາວແພງນຳໄດ໋. ເວີນນີ້ເວີນຫັ້ນເນາະ. ສະແດງວ່າເພິ່ນກໍຍັງຫາຄູ່ຫາຄອງທຸກຄົນເອີຍ ຕອນນີ້ກໍດີ. ຢູ່ບ້ານຢູ່ຊ່ອງ ບໍ່ໄດ້ໄປໃສ. ປີແຕ່ເກົ່ານີ້ເພິ່ນໄປຫາເຮັດລາເຮັດການ ປີນີ້ຫັ້ນເພິ່ນໜາວໃຈທຸກຄົນ. ບໍ່ໄດ້ໄປບໍ່ປີນີ້ຫະ? ປີນີ້ກໍພັກເບິ່ງສະຖານະການກ່ອນວ່າ ແລ້ວເຂົ້າບໍ່? ແມ່ນ. ໂອ້ ຄັນໄປນີ້ຊິໄປທາງໃດໄປນີ້? ວ່າຊິໄປຫາເກັບກາເຟ. ໂອ້ ລົງມາກາເຟ. ຄັນວ່າໄດ້ໄປຫັ້ນນະ ຄັນບໍ່ໄດ້ໄປແລ້ວກໍຢູ່. ເຂົາມາເອົາບໍ່ ຫຼືວ່າແນວໃດ? ເຂົາໃຫ້ຂີ່ລົດໄປເອງຫັ້ນແຫຼະ ເຂົາໄປຮັບຢູ່ພຸ້ນ. ບໍ່ ເຄີຍໄປຈັກເທື່ອແຫຼະປ່າກາເຟນີ້? ບໍ່ເຄີຍໄປເດ້. ບໍ່ເຄີຍບໍ່? ມີແຕ່ໄດ້ຍິນແຕ່ນ້ອງຊາຍເພິ່ນວ່າ ວ່າຊິໄປບໍ່ຫັ້ນນະ. ໂອ້ ສະແດງວ່າໄປເຫັນໝາກກາເຟຕົວຈິງໄດ໋ບາດນີ້ເນາະ. ໂອ້ ຄັນໄດ້ໄປກໍໄດ້ເຫັນຢູ່ເດີ ຄັນວ່າບໍ່ໄດ້ໄປກໍບໍ່ໄດ້ເຫັນແດ່ເນາະ. ສະແດງວ່າຍັງບໍ່ທັນໄປຈັກເທື່ອ. ບໍ່ເຄີຍໄປເດ້. ໂອ້ ບໍ່ເຄີຍໄປເກັບຈັກເທື່ອ. ແລ້ວເຂົ້າແລ້ວນ້ຳບໍ່ ຊິໄປນີ້ບໍ່? ວ່າຈັ່ງຊັ້ນແລ້ວກໍຟັງເບິ່ງນະ ຄັນໄດ້ໄປຫັ້ນນະ ບໍ່ໄດ້ໄປແລ້ວກໍຢູ່. ແລ້ວກໍຍາກລູກຍາກນັ້ນ. ສົມມຸດວ່າບ່າວໂສດຈອງມານີ້ແລ້ວບໍ່ໄດ້ໄປເນາະ. ບໍ່ມີດອກ ບໍ່ມີໄວປານນັ້ນດອກ. ມີ ມີ ມີ. ບໍ່ມີ. ຕອນນີ້ບໍ່ມີກໍຍັງໄປໄດ້ຢູ່ ຄັນມີກໍຊິໄປບໍ່ໄດ້ແລ້ວຈານເດ້ເນາະ. ເຈົ້າບໍ່ຢ້ານໜາວບໍ່? ຢ້ານຫຍັງໜາວ? ລົງໃຕ້ໜາວໃດ໋. ຜູ້ບ່າວໄທວ່າຖາມວ່າຄ່າສິນສອດສາວແພງແພງແທ້ບໍ່ ເຂົາວ່າ. ຄ່າສິນສອດບໍ່ໄດ້ແພງດອກ 30 ລ້ານ ຄຳບາດໜຶ່ງ. ໂອ້ ໂອ້ 30 ລ້ານ ຄຳບາດໜຶ່ງ ເປັນເງິນໄທຈັກ ບໍ່ ມີແຕ່ເງິນກັບຄຳຫັ້ນບໍ່? ບໍ່ຈິງ. ຄັນຊິເວົ້າຕາມຮີດຕາມຄອງກໍມີງົວຢູ່ເນາະ ຕາມຮີດຕາມຄອງມາ. ອັນຮີດຄອງອັນໃດ? ແມ່ນ. ງົວນີ້ຈັກໂຕ ຄັນງົວນີ້? ກໍງົວກໍສອງໂຕ ງົວສອງໂຕ. ກັບຄອກັບມີໝູນະ ຄັນວ່າຮີດທາງບ້ານ. ບໍ່ມີບໍ່ຄວາຍ ມີແຕ່ງົວຫັ້ນບໍ່? ບໍ່ມີຄວາຍ ມີແຕ່ງົວ. ອັນງົວນີ້ ງົວເປັນງົວຕາຍແບບນີ້ບໍ່? ແມ່ນ ງົວເປັນງົວຕາຍຫັ້ນແຫຼະ. ງົວເປັນງົວຕາຍ. ແມ່ນ. ຖືວ່າງົວເປັນນີ້ໂຕໜຶ່ງເນາະ ງົວຕາຍນີ້ ຜູ້ບ່າວວ່າຂ້ອຍບໍ່ມີໄດ໋ ຂ້ອຍຊິເອົາໃຫ້ເຈົ້າເຄິ່ງໂຕ ໄດ້ບໍ່? ບໍ່ຈັກໄດ້ຊິເວົ້າຫຍັງ. ບ່າວພອນມີງົວໂຕໜຶ່ງ ບໍ່ດີເລີຍ ຊິໄດ້ບໍ່ໄດ້ຜູ້ສາວດອກ. ບໍ່ໄດ້ ບໍ່ໄດ້ລູກໄດ້ເມຍນຳເພິ່ນ. ໄດ້ໄດ້ ຊິວ່າບໍ່ໄດ້ເນາະ. ໄດ້ງົວໂຕດຽວນີ້ ສະແດງວ່າ ຊື້ໄໝ ຊື້ໄໝ. ບໍ່ຄືກັບເອື້ອຍຮຽວເນາະ ເອື້ອຍຮຽວພັດສາມໂຕ ຄວາຍ ຄວາຍສາມໂຕ. ເດີ ເຮົາຫັ້ນ ຄືຈັ່ງວ່າບ້ານດຽວກັນເນາະ. ຮີດເຮົາຫັ້ນເດີ ເຮົາຊິເວົ້າ ຄືວ່າຄ່າດອງ 30 ລ້ານ ຄຳບາດໜຶ່ງ ກໍມີງົວ ມີງົວເປັນງົວຕາຍເນາະ ແລ້ວກໍຄັນວ່າມື້ຂໍກໍມີໝູນ້ອຍໂຕໜຶ່ງຫັ້ນນະ ຮີດເຮົາກໍຄືກັນ. ໂອ້ ກໍສ່ຳບ້ານ ກໍສ່ຳບ້ານສ່ຳເມືອງ. ສ່ຳບ້ານສ່ຳເມືອງຫັ້ນແຫຼະ. ໂອ້ ບໍ່ໄດ້ເອົາເລີຍ. ແລະ 30 ລ້ານນີ້ ສົມມຸດວ່າເຂົາບໍ່ມີ 30 ລ້ານນີ້ ເຂົາຂໍເດ້. ເຂົາກໍຖອກເຄິ່ງໜຶ່ງ. ໂອ້ ຖອກເຄິ່ງໜຶ່ງ ແບບຖອກເຄິ່ງໜຶ່ງ 15 ຄັນຄຳກໍ ຄັນບໍ່ຮອດ 15 ກໍ 10 ລ້ານຈັ່ງຊີ້ນະ. ໂອ້ ໄດ້ຄືກັນບໍ່? ຈັ່ງຊີ້ນະ. ຄັນມີກໍມາຖອກໃໝ່ເນາະ. 10 ລ້ານກໍໄດ້ທຸກຄົນ FC ຟັງແລ້ວລາວເວົ້າ ຄັນບໍ່ມີສົມມຸດ ເຮົາວ່າ 30 ລ້ານແລ້ວເຂົາຊິໃຫ້ມາຖອກໝົດ ມັນກໍ ໂອ້ ມັນກໍແລ້ວແຕ່ຜູ້ຮັກ ຜູ້ມີຜູ້ບໍ່ມີຫັ້ນແຫຼະນະ. ມັນແບບວ່າຊິບັງຄັບເອົາ ເຈົ້າມາຂໍ ເຈົ້າມາຂໍ ເຈົ້າຖອກໝົດບາດດຽວວ່າຊັ້ນ ມັນກໍເປັນໄປບໍ່ໄດ້ດອກ. ໂອ້ ມັນເປັນແບບນັ້ນເນາະ. ຄຳໃນລົດບໍ່ໄດ້ ຕາມເຮົາເວົ້າກັນ. ຄຳກໍຄືແບບມີເຄິ່ງໜຶ່ງກໍຖອກເຄິ່ງໜຶ່ງກ່ອນນະ ເວດເຄິ່ງໜຶ່ງວ່າຊັ້ນນະ. ຊິເວົ້າຊັ້ນ. ໂອ້ ມັນວ່າມີຄຳບາດໜຶ່ງໃຫ້ຖອກໝົດບາດດຽວ ມັນກໍ ງົວນີ້ຕ້ອງເອົາມາໝົດສອງບໍ່ ງົວນີ້ບໍ່? ງົວກໍຖືວ່າມື້ແຕ່ງກໍມີງົວເປັນງົວຕາຍນະ ມື້ແຕ່ງຫັ້ນນະ. ຄັນເບິ່ງຂໍນີ້ມີແຕ່ໝູ ງົວເປັນກັບງົວຕາຍ. ແມ່ນ ກໍຄວາມໝາຍງົວເປັນງົວຕາຍເດີ ເອົາມາຂ້າໂຕໜຶ່ງ ແລ້ວກໍເອົາມາໂຕໜຶ່ງວ່າຊັ້ນ ຊິເວົ້າຈັ່ງຊັ້ນ. ເອົາໄວ້ໃຫ້ລ້ຽງໂຕໜຶ່ງ ໄວ້ໃຫ້ລ້ຽງໃຫ້ລູກໃຫ້ຫຼານ. ເປັນງົວຕາຍແລ້ວກໍຮອດເດ້ ມີງານເນາະ. ໂອ້ ຂ້າຊະໂຕໜຶ່ງ. ຢ້ານວ່າແບບບ້ານເຮົາບໍ່ ຄັນວ່າຄວາຍເປັນຄວາຍຕາຍແລ້ວ ຄວາຍໂຕໜຶ່ງຫັ້ນປະຮ້າງຊາງໜີພຸ້ນ ຄັນບໍ່ໝັນບໍ່ແກ່ນແລ້ວເຂົາຈັ່ງເອົາ. ຊັ້ນຄືກັນລະວ່າ. ໂອ້ຍ ອັນດຽວກັນນະ ຕາມເບິ່ງ. ດຽວບໍ່? ບໍ່ ບ້ານນ້ອງບັດ ຄັນວ່າເຂົາມີສອງໂຕ ເຂົາກໍເອົາມາສົ່ງມາສອງໂຕ ເອົາມາໝົດສອງເລີຍ. ຂ້າໂຕໜຶ່ງແລ້ວເວດໂຕໜຶ່ງ. ແມ່ນ ແຕ່ບັດໄດ້ເລີກກັນນີ້ກໍໄດ້ເສຍເດ້ ຄັນເຈົ້າເລີກແບບ ເປັນ ມັນກໍເປັນສາມພຸ້ນອີກແລ້ວ. ເປັນສາມເລີຍ ຕອນນັ້ນມັນບໍ່ກ່ຽວເລີຍ ຕອນນັ້ນເຮົາ ຄັນຊິເຈົ້າຢາກຖິ້ມຢາກປະເນາະ. ບ້ານນ້ອງບໍ່ເຄີຍເຫັນນະວ່າມີສາມນະ ບ້ານ ບໍ່ແລ້ວ ພັງວ່ານ້ອງເວົ້ານີ້ ຈັກແລ້ວບ້ານເຮົາ ຫຼືວ່າແລ້ວໂຕນັ້ນແລ້ວບໍ່? ສະເພາະບ້ານເຮົານີ້ແບບນີ້ ງົວເປັນງົວຕາຍນີ້ ສົມມຸດວ່າມາໃຫ້ທາງຜູ້ສາວນີ້ໂຕໜຶ່ງກັບເງິນແລ້ວກໍແລ້ວ ສົມມຸດບໍ່ເປັນເຮືອນບໍ່ເປັນຊານ ເຂົ້າຄ້າງປະມ້ຽນແບບຄຳນີ້ ບາດໜຶ່ງກໍ 2 ສະຫຼຶງ. ເອົາແລ້ວ ແມງວັນຈັບປາກມີຂອງກິນ. ມັນເປັນແບບນັ້ນ. ແຕ່ວ່າກໍຍັງໄຄກວ່າອັນນັ້ນຢູ່ ເອື້ອຍຮຽວຢູ່ ເອື້ອຍຮຽວມັນສາມໂຕພຸ້ນ ມັນໝູອີກບາດນີ້. ງົວກໍມີ ຄວາຍກໍມີ. ໂອ້ ງົວກໍມີ ຄວາຍກໍມີ ປະເທດບໍ່ຄືກັນເນາະ. ໂອ້ ແບບວ່າບ້ານດຽວກັນຢູ່ ແຕ່ຮີດບໍ່ຄືກັນເນາະ. ສະແດງວ່າພໍ່ ເຫັນວ່າຈະຮີດບໍ່ຄືກັນກໍບໍ່ຈັກເນາະ ແຕ່ວ່າຮີດໃນເຮືອນ ລາວເວົ້າມັນບໍ່ໄດ້ ມີງົວເປັນງົວຕາຍ ກັບຄັນວ່າມື້ຂໍກໍມີແຕ່ໝູນະ ໝູເປັດໄກ່ຫັ້ນແຫຼະ. ບໍ່ແມ່ນບໍ່ຈັ່ງຊີ້ນະ ໝໍນ້ອງ ແບບວ່າງົວພາຍໃນສອງໂຕເນາະ ອີກໂຕໜຶ່ງນັ້ນຄືວ່າຄາແມ່ນບໍ່ ມື້ເຮົາຈັດງານແຕ່ງງານເນາະ ແມ່ນ ແລະອີກໂຕໜຶ່ງຄືວ່າເກັບມ້ຽນບໍ່ ແບບນີ້. ແມ່ນ ຄັນຈະຄາໝົດກໍແລ້ວແຕ່ເນາະ ຈັ່ງຊັ້ນ ຄັນວ່າບໍ່ພໍກິນກໍຄາໝົດເນາະ ຈັ່ງຊັ້ນນະ. ອໍ ສະແດງ ເປັນຈັ່ງຊີ້ໄດ໋ ສະແດງວ່າມາໝົດສອງເນາະ. ແມ່ນ ໂອ້ ຄັນມີກໍມາປະຈອງ ຄັນບໍ່ມີກໍເອົາມາໂຕໜຶ່ງ ກໍຂາຍໄປໂຕໜຶ່ງ ຈັ່ງຊັ້ນ. ໂອ້ ຍາມມີກໍຈັ່ງຄືວ່າຫັ້ນແຫຼະ ມັນກໍເປັນແຕ່ລະຄົນເນາະ ກໍຊິເວົ້າ ແຕ່ຮີດນ້ອງແບບຊັ້ນເນາະ ແບບວ່າ ເອົາ ເພິ່ນວ່າມີຜູ້ມັກມີຜູ້ຫຍັງຫັ້ນນະ ຄຳວ່າຂໍໄປກໍ ມື້ຂໍກໍມີງົວ ມີງົວສອງໂຕນະ. ໂອ້ ບໍ່ແມ່ນ ມື້ແຕ່ງມີງົວສອງໂຕ ເວົ້າຜິດ ມື້ຂໍມີແຕ່ໝູຫັ້ນແຫຼະ. ໂອ້ ໝູນ້ອຍຫັ້ນແຫຼະ ໝູຊ່ຳໂຕລະພັນຫັ້ນເດ້ ເຂົາມາຂໍກັນ. ໂອ້ ສະແດງວ່າຮີດຄອງສາວແພງນີ້ກະ ຄັນເວົ້າໄປມາທຸກຄົນກະເວົ້າຫຼາຍກະຊ່ຳບ້ານຊ່ຳເມືອງ ເວົ້າວ່າຊັ້ນແຫຼະ ງົວເປັນງົວຕາຍ. ໂອ້ ບໍ່ເຫັນ FC ເພິ່ນທາງຝັ່ງໄທເຂົາກໍວ່າ ຄືແພງແທ້ ຄ່າງົວ 30 ລ້ານ ຄືແພງ ມີຄຳບາດໜຶ່ງ ຄຳ ແພງບໍ່ແພງກໍບໍ່ຈັກແຫຼະ ຊ່ຳນີ້ກໍຍັງວ່າແພງເນາະ ເຂົາບໍ່ຈັກແນວຊິເວົ້າແລ້ວ ເຂົາກໍເວົ້າໄປຊີ້ນະ. ແຕ່ວ່າເພິ່ນບໍ່ເຂົ້າໃຈ ບາງເທື່ອເພິ່ນຄາດມ້ຽນ 30 ລ້ານ ບາງເທື່ອຖອກ 15 ລ້ານເນາະ ຄືນ້ອງເວົ້າ. ເອີ ຄືເຮົາກໍເຄີຍເວົ້າຊິເພິ່ນຟັງຢູ່ໄດ໋ ວ່າບໍ່ແມ່ນຊິໃຫ້ຖອກໝົດ ເຮົາວ່າລາຄາຫົວ 30 ລ້ານ ບໍ່ແມ່ນຊິໃຫ້ຖອກໝົດ ຖອກເຄິ່ງໜຶ່ງ ເວດເຄິ່ງໜຶ່ງ ເຮົາກໍເຄີຍເວົ້າໃຫ້ຟັງຢູ່. ທໍ່ແຕ່ມັນໜັກແຕ່ຄຳ ໜັກ ໜັກແຕ່ຄຳ ຄັນວ່າໄລ່ໃສ່ 15 ລ້ານ ມັນກະ ມັນບໍ່ຮອດ 30,000 20,000 ກວ່າເນາະ. ມັນປານນັ້ນແຫຼະ ທຸກຄົນ. ແມ່ນເດ້ ເຮົາໄລ່ໄປ ເງິນຂຶ້ນຄູ່ມື້ນີ້ກະ ແມ່ນແຫຼະ ຕາມເງິນຫັ້ນແຫຼະ. ໂອ້ ສະແດງວ່າຜູ້ບ່າວອາຍຸ 30 ຮອດ 40 50 ທຸກຄົນ ຜູ້ໃດ ເອົາໄດ້ ເອີ ແຕ່ວ່າບ່າວໂສດ ບ່າວໂສດ 70 80 ກໍບໍ່ເອົາ 70 80 ກໍບໍ່ເອົາ ເພິ່ນວ່າ ຈ່ອຍໄດ້ປ້ອນເຂົ້າເຂົາ ເພາະວ່າຊິລ້ຽງເຂົາ ບໍ່ແມ່ນເອົາຜົວນະເນາະ. ເອີ ເອົາໄປລ້ຽງແລ້ວນັ້ນ ກໍເວົ້າບໍ່ໄດ້ ບາງເທື່ອຖືກໃຈເອົາກໍມີເນາະ. ມັນເວົ້າບໍ່ໄດ້ເດ້. ເອີ ພາດໃສ່ຄືເອື້ອຍຂຽວເວົ້າຫັ້ນນະ ເຂົາໃຫ້ໄປນັ່ງຖ້າຄ່າແປ້ງນ້ຳແດງຊື່ໆ ບໍ່ໃຫ້ເຮັດຫຍັງຫັ້ນໂຢ. ເອີ ເປັນໄປບໍ່ໄດ້ດອກ ບໍ່ໃຫ້ເຮັດຫຍັງຫັ້ນ. ເອີ ຈັ່ງວ່ານີ້ແຫຼະ ລາວວ່າ ໂອ້ຍ ດີນະ ຄັນວ່າຖືກຜູ້ດີກໍບໍ່ໃຫ້ເຮັດຫຍັງຫັ້ນ. ແມ່ນ ແຕ່ວ່າມັນບໍ່ມີດອກນະ. ເອີ ວ່າໄປຖ້າຄ່າແປ້ງນ້ຳແດງແລ້ວນັ່ງກິນນອນກິນ ບໍ່ມີດອກ. ໂອ້ ຫາຍາກເດ້ ຫາຍາກ ຄືຊິວ່າ ແມ່ນ ຫາຍາກ. ຈັບຂອງມັນໄກໂພດ ແຕ່ແພງ ສຽງເຮົາຄ່ອຍບໍ່ວ່າ ເອີ ກິນອີ່ມແລ້ວສຽງບໍ່ດັງ. ກິນອີ່ມພຸ້ນແລ້ວແມ່ນບໍ່? ສາວສວຍສາວງາມຄັກໆກ່ອນເດີພີ່ນ້ອງເດີ. ກິນອີ່ມແລ້ວ ບໍ່ໄດ້ເວົ້າ ໃຫ້ພີ່ໃຫ້ນ້ອງເບິ່ງສາວງາມຄັກກ່ອນ. ຊິລໍ ເພິ່ນຄົວຊິລໍພໍດີໝໍ້ໜຶ່ງທຸກຄົນເອີຍ. ມື້ນີ້ເພິ່ນກິນເຂົ້າອີ່ມ ເພິ່ນວ່າ ເນາະ ອີ່ມ ບໍ່ຈັກແກງເຫັດ ບໍ່ຈັກ ແກງເຫັດ ບໍ່ຈັກຫຍັງ. ແມ່ນລະ ຄັນຕຳບັກຖົ່ວກໍແຮ່ງຊິເຂົ້າກັນຄັກ ແລ້ວບໍ່ໄດ້ຕຳ. ເອີ ເອົາພອນມາບໍ່ຢາກ ແລ້ວບັກຖົ່ວລາວ ບັກຖົ່ວສາວແພງຫຼາຍໆ ທຸກຄົນ ລາວປູກກໍເປັນອີ່ຫຼີເດ້ ເປັນຕາສະອອນ. ມີຄູ່ບ່ອນເດ້ ບັກຖົ່ວສາມສີ່ບ່ອນມີໝົດ. ອີ່ແມ່ລາວວ່າຊິປິດຂາຍ ມັນບໍ່ເອີ້ນບໍ່ເຮີລະ ຈັກໄດ້ລຳໄດ້ ບາງເທື່ອກໍບໍ່ໄດ້ຂາຍ ກໍເວັ້ນກິນ ກິນບໍ່ໝົດດອກ ກໍບໍ່ຂາຍ. ປູກ ນີ້ໂພນ ປູກທາງໃດນັ້ນນະ? ເດ້ແຫຼະ ໂພນລຽວເຫັນນີ້ກໍບັກຖົ່ວ ເອີ ຂຽວໆ. ໃສ່ປຸຍບໍ່? ໃສ່ປຸຍຢູ່ບໍ່? ບໍ່ ບໍ່ໄດ້ໃສ່ປຸຍ ປູກແບບທຳມະຊາດບໍ່? ກໍງາມເລີຍເນາະ. ແຕ່ວ່າດິນລາວເປັນເນາະ. ປິດໃຫ້ບ່າວພອນ ມັນມີແຕ່ໜ່ວຍຍາວໆ ປິດເປັນໂພນຕົວນີ້ ໂພນລຽວເຫັນນີ້ແຫຼະ ໂພນຂຽວໆ. ສະແດງວ່າເພິ່ນກໍຢູ່ທຸກຄົນ ກ່ຽວເຂົ້າກ່ຽວນ້ຳ ຢູ່ກັບແມ່ບໍ່? ແມ່ນ ຢູ່ກັບແມ່ ສອງຄົນກັບແມ່. ຢູ່ກັບພໍ່ແມ່ກໍກ່ຽວ ແຕ່ວ່າພໍ່ເພິ່ນກ່ຽວບໍ່ໄດ້ດອກ ມີແຕ່ສາມຄົນເຮົາກ່ຽວເຂົ້າ. ອໍ ເພິ່ນເຮັດວຽກບໍ່ໄດ້ ແມ່ນ ເພິ່ນເຖົ້າເພິ່ນແກ່ແລ້ວເນາະ. ເພິ່ນເຈັບກະເພາະ ເຈັບຫຍັງເພິ່ນກໍ ໂດຍ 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 ເຮັດບໍ່ໄດ້ນະ ຜູ້ພໍ່ເຮັດບໍ່ໄດ້. ສະແດງເຮົາກໍສູ້ແຫຼະເນາະ ເຮົາກໍດີ ມັນບໍ່ມີໃຜໜຶ່ງເດ້. ແກ່ແລ້ວ ເອີ ທຳມະດາເນາະ ແກ່ ເຖົ້າແກ່ແລ້ວ ມີແຕ່ເຮົາແຫຼະເຮັດວຽກກັບນ້ອງ ຄັນນ້ອງກໍຫາກໍມາແຕ່ປາກ ນັ້ນ ຫາກໍມາແຕ່ຈຳປາສັກ ບົງໄດນີ້ແຫຼະ ຫາກໍໄດ້ 2 ເດືອນ 3 ເດືອນນະ. ເພິ່ນໄປເຮັດວຽກຫຍັງ? ເພິ່ນໄປຢູ່ຜະລິດນ້ຳໝູຫັ້ນແຫຼະ ແລ້ວກໍຫາກໍກັບມາບ້ານນີ້ແຫຼະ ໄປເປັນປີ 2 ປີແລ້ວ ຫາກໍມາປີນີ້. ສູ້ໆ ນ້ອງ ສູ້ ເປັນກຳລັງໃຈໃຫ້. ບໍ່ມີໃຜກ່ຽວເຂົ້າ ແລ້ວກໍໂທໃຫ້ເພິ່ນມາກ່ຽວເຂົ້າຊ່ອຍນະ. ອັນນີ້ກໍໃກ້ຊິແລ້ວແລ້ວ ຍັງປະມານຈັກໄຮ່ນີ້ຫະ? ຍັງແຕ່ ຕ່ນີ້ ມື້ອື່ນກໍຊິແລ້ວໝົດແລ້ວແຖວນັ້ນ. ສະແດງວ່າໝົດມື້ອື່ນນີ້ເນາະ. ເອົາວຽກໃຫ້ເຂົາເຈົ້າບັດນີ້ ເອົາວຽກໃຫ້ເຂົາເຈົ້າ. ນາສາວແພງນີ້ຫຼາຍເດ້ນີ້ ຕາມເບິ່ງນີ້ເນາະ. ບໍ່ໄດ້ຫຼາຍ ມີແຕ່ ແມ່ນເບິດບໍ່ ອັນນັ້ນຂອບໆນັ້ນໄປພຸ້ນນະ. ອັນນີ້ ນີ້ນະ ແຕ່ຖ້າຫ້ວຍແລ້ວມັນພຸ້ນແລ້ວກໍມາ ບ່ອນທີ່ວ່າແນມເຫັນນັ້ນນະ ອັນທີ່ວ່າ ໃສ ມັນເປັນເດີ່ນນັ້ນນະ ເດີ່ນ ເດີ່ນບໍ່ ງົວມັນແບບ ມັນບໍ່ແມ່ນໄຮ່ນາ. ຫຼາຍເຕີບຢູ່ ຄັນວ່ານັ້ນມັນເປັນໄຮ່ນາເນາະ. ຄັນວ່າຊາວໝົດກໍໄດ້ຢູ່ ຄັນຊາວໝົດກໍ ແຕ່ມັນບໍ່ມີງົບນັ້ນແຫຼະ ມັນຊິເຮັດບໍ່ໄດ້. ໂດຍ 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 ແມ່ນແຫຼະ. ແມ່ນໆ ເຮົາບັດເຂົ້ານ້ຳຈຳປາກໍອຶດນະ ມີແຕ່ຫາເງິນຊື້ກິນນະ ເຂົາໝົດແຕ່ຫາເງິນຊື້ກິນ. ໂອ້ ອຶດບໍ່ແຕ່ລະປີນີ້ບໍ່? ແມ່ນ ບໍ່ກຸ້ມຢູ່ ບໍ່ກຸ້ມກິນ. ໂອ້ ປີໜຶ່ງໄດ້ຈັກສອບ ສາວແພງ? ປີກາຍນີ້ໄດ້ 58 ປີນີ້ບໍ່ຈັກ ເຂົ້າບໍ່ເປັນນີ້ ຍັງບໍ່ຮູ້ວ່າຊິໄດ້ຈັກສອບ. ໂອ້ ປີກາຍນີ້ໄດ້ 58. ແມ່ນ. ປີນີ້ນີ້ກະຊິໄດ້ຢູ່ບໍ່? ໂອ້ໂຫ ບໍ່ໄດ້ດອກປີນີ້. ອໍ ບໍ່ຮອດດອກ ຊິໄດ້ກໍບໍ່ເກີນ 30 ເທົ່ານັ້ນແຫຼະ. ເຂົ້າຊ່ຳນັ້ນມັນກໍບໍ່ກຸ້ມແຫຼະເນາະ. ແມ່ນ ເຮົາພັດຫຼາຍຄົນ ຄອບຄົວເຮົາພັດຫຼາຍ ແມ່ນ ຫຼາຍຄົນແລ້ວ ທັງລູກທັງຫຼານກໍເຈັດແປດຄົນແຫຼະ. ໝູເຫັດເປັດໄກ່ອີກເນາະ. ແມ່ນ. ອໍ ເປັດໄກ່ຄືໝູ ຄືໝູ ໝູເພິ່ນວ່າຄືບໍ່ລ້ຽງ ເປັດຫຍັງກໍລ້ຽງຢູ່ ແຕ່ວ່າເຊາະເປັດຫ້າໂຕໃນຄັ້ງໃນຄອກ. ໂດຍ ໄກ່ກໍສອງສາມໂຕນັ້ນແຫຼະ. ອໍ ມັນບໍ່ມີເຂົ້າເກືອມັນ ໂດຍ ລ້ຽງກໍລຳບາກ. ແມ່ນ ເຂົ້າມາຫຳເລີຍແຫຼະເນາະ ລ້ຽງເປັດລ້ຽງໄກ່ມັນກໍຍາກ. ແມ່ນລະ. ໂອ້ ໜ້າເຫັນໃຈລາວທຸກຄົນ ບໍ່ມີຄົນເຮັດວຽກເຮັດງານ. ແມ່ນ ມັນຍາກນຳ ບໍ່ມີຜູ້ ແມ່ນແຫຼະ ເຮັດວຽກ ລຳຊາຍຄວາຍເຖິກ ກໍແມ່ນເນາະ. ແມ່ນ ເຮົາບໍ່ມີຄອບຄົວລຳບາກ. ບໍ່ມີຄອບຄົວ ອີກຢ່າງເຮົາກໍເປັນຜູ້ຍິງເນາະ ມັນ ຜູ້ຍິງຄືວ່າແລ້ວມັນກໍ ຈ້າງ ຄັນວ່າອ້າຍ ຄືຜູ້ຊາຍເຮົາແຫຼະ ມີຢູ່ອ້າຍ ແຕ່ໃຫ້ເພິ່ນໄປເຮັດວຽກຢູ່ວຽງ ເພິ່ນຫາກໍໄປສອງມື້ສາມມື້ແຫຼະ ໄປເຮັດວຽກຢູ່ວຽງ. ສະແດງມາວ່ານີ້ ຄັນມີຜູ້ເຂົ້າມານີ້ ຄັນວ່າເຂົາວ່າຕົກລົງວ່າມັກຮັກນີ້ກໍຊິເອົາແມ່ນບໍ່? ແມ່ນ ກໍຊິເອົາ. ອໍ ຄັນວ່າມີຜູ້ມັກຜູ້ຫຍັງຫັ້ນນະ. ໂດຍ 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 ກໍຊິ ຄຸຍເບິ່ງກັນໄປເລື້ອຍໆ ພໍເອົາກໍເອົາເນາະ. ພໍເອົາກໍເອົາ ກໍພໍເອົາບໍ່ໄດ້ກໍບໍ່ເອົາເນາະ ເຮົາກໍບໍ່ມັກຄົນຂີ້ຕົວະເນາະ. ແມ່ນແຫຼະ. ມັນມາມີລູກມີເມຍແລ້ວມາຕົວະວ່າບໍ່ມີ ບໍ່ມີ ເຮົາກໍບໍ່ກ້າລົມມັນເດ້. ແມ່ນແຫຼະ ເນາະ. ຄະແນນວ່າບໍ່ຕົວະກັນເນາະ. ແມ່ນ ວ່າໄດ້ວ່າ ເຂົາບໍ່ມີແທ້ບໍ່ ຄັນເຂົ້າມາໃນຊີວິດນັ້ນບໍ່ມີແທ້ບໍ່ ຫຼືວ່າມີ ມີແຕ່ວ່າມາຕົວະວ່າບໍ່ມີ ເຮົາກໍບໍ່ເອົາຈັ່ງຊັ້ນ. ບໍ່ຄຸຍ ເຮົາບໍ່ກ້າຄຸຍກັນວ່າ ແມ່ນ ໄວ້ລູກເມຍເຂົາຮູ້ວ່າ ອ້າວ ມາລົມຜົວຂ້ອຍຕາຍແລ້ວ ມາຫາແຍ່ງລູກຜົວເຂົາເນາະ. ນັ້ນແຫຼະ ເຮົາກໍບໍ່ກ້າ. ອໍ ບໍ່ ສາວແພງ ຮະ? ຕັ້ງແຕ່ອັນນັ້ນປະກັບຜົວມານະ ໂສດມາຈັກປີແລ້ວ? 7-8 ປີແລ້ວ. ໂອ້ ດົນແລ້ວເດ້. ດົນເຕີບເນາະ. ຖືວ່າມາຫາສາວແພງມື້ນີ້ທຸກຄົນເອີຍ ເພິ່ນກໍເປີດໂສດຄືເກົ່າແຫຼະທຸກຄົນ ຕອນນີ້ກໍດີ ເພາະວ່າຍັງບໍ່ມີໃຜເຂົ້າມາຢູ່ທຸກຄົນເອີຍ. ເພິ່ນກໍຢາກໄດ້ຄູ່ຢາກໄດ້ຄີງມາເຮັດວຽກເຮັດງານ ເພາະວ່າມັນຫຍຸ້ງຍາກທາງດ້ານຄອບຄົວທຸກຄົນເອີຍ. ຖືວ່າມື້ນີ້ຄລິບມາຮອດນີ້ກໍຊິໄດ້ຈົບສ່ຳນີ້ກ່ອນທຸກຄົນ. ຝາກຕິດຕາມຊົມຄລິບໜ້າ ສ່ວນວ່າຄລິບນີ້ກໍຂໍກາບຄຳວ່າ ສະບາຍດີ ສະບາຍດີທຸກຄົນ.